ເນາະ. ເອົ້າ ພໍໄດ້ຊື້ຂະໜົມມື້ອື່ນເດີ. ຂອບຄຸນ ຂອບຄຸນ ຂອບຄຸນ. ເຮັດອັນນັ້ນຕຽງ ເຮັດຕຽງ. ອໍ ຕຽງຊ່ຳບໍ່ສູງແທ້ນີ້ ສູງແລະງາມ. ຕົກມັນຊິບໍ່ຄໍຫັກບໍ່ ນອນ ນອນອັນພັນໄປພັນມາກິ້ງ ຕົກຄໍຫັກຫອຍແລ້ວໄດ້ແບບນີ້. ໂອ້ ໄຄສະດວກສະບາຍ. ໂອ້ ໝາກໍໄດ້ ມັນກິນຢູ່ບໍ່ເຂົ້ານະ? ເອົ້າ ເອົ້າ ເອົ້າ. ເອົາເນາະພີ່ນ້ອງ ຫຼັງຈາກມາແຕ່ຫາທາງນ້ອງລິນດາກັນຍາເພິ່ນ ພີ່ນ້ອງເອີຍ ບາດນີ້ກໍຊິເຂົ້າມາອັບເດດເຮືອນຊານບ້ານຊ່ອງນ້ອງໄກ່ທອງເພິ່ນ ພີ່ນ້ອງເອີຍເນາະ. ບາດນີ້ ປ້າ ເຮັດປຸ້ງໆປັງໆ ຈັກເພິ່ນຕອກຊ່າງກິນນີ້ເນາະ. ໂອ້ໂຫ ພີ່ນ້ອງເອີຍ ທາງພໍ່ນ້ອງມົກເພິ່ນເນາະ. ໂຕ ສະບາຍດີພໍ່ນ້ອງມົກ. ໂດຍ ສະບາຍດີ. ເຮັດພຽງອັນນີ້? ເຮັດອັນນັ້ນຕຽງ ເຮັດຕຽງ. ໂດຍ ປ້າ ຕຽງຊ່ຳບໍ່ສູງແທ້ນີ້ ສູງແລະງາມ. ຕົກມັນຊິບໍ່ຄໍຫັກບໍ່ ນອນ ນອນອັນພັນໄປພັນມາກິ້ງ ຕົກຄໍຫັກຫອຍແລ້ວໄດ້ແບບນີ້. ປ້າ ໂຕສູງອີ່ຫຼີນີ້ເນາະ. ໄມ້ນັ້ນມັນກະເທີນ ມັນກະເທີນ ເຫຼືອມັນ ຕໍ. ໂອ້ ທີ່ວ່າມັນເຫຼືອຫັ້ນບໍ່ ຕີນມັນນີ້ ເຫຼືອ ຕີນມັນເຫຼືອ ມັນກະເທີນເນາະ. ໂຕນີ້ກໍເຫຼືອໝົດ ຕໍ່ເອົາ. ປ້າ ຕໍ່ອີກ ມີແຕ່ໝາກຕໍ່ໄປເລີຍເນາະ. ແປ້ນມີແລ້ວບໍ່ ແປ້ນ? ນີ້ ຮະ ແປ້ນໂຕເກົ່າ ແປ້ນໂຕເກົ່າ. ໂດຍ ເອົາ ໂອເຄ ພໍໄດ້ນັ່ງເນາະ ໃສ່ສ່ຳໃດສ່ຳໜຶ່ງ ພໍນອນ. ຢ່າລືມຕອກຈ້າຍມັນເດີ. ໂດຍ ຕອກເບິດແລ້ວບໍ່ຈ້າຍມັນນະ? ຕອກເລີຍເນາະ. ໂອເຄ ຕີນມັນອີກບັດນີ້ຍາວໆ ເອົາໄມ້ກົມກໍໄດ້. ໂດຍ ໄມ້ກົມຍາວປຶບ ປຶບ ປຶບ ສີ່ຫຼ່ຽມ ຕັນໄວ້ ຢ່າມັນເອງ. ອັນນັ້ນຍັງງາມກວ່າ. ເອົາໄມ້ສີ່ຫຼ່ຽມ ແປ້ນໄມ້ເສດເນາະ ໃສ່ເນາະ. ໂດຍ ເອົາໄມ້ເສດ. ເອົາ ເອົາ ເຮັດໄປ ພໍໄດ້ນອນເນາະ ນອນເຢັນ. ໄອ້ດອກມັນສູງຢູ່ເຮືອນກໍໄດ້. ໂດຍ ມັນຕ່ຳກໍຈະລອດຫົດເຂົ້າແລ້ວເດ້. ໂດຍ ໄປໃສເບິດລະ ຄືງຽບຄັກແທ້ອັນນີ້ ຮະ? ສຸເພິ່ນໄປໃສເບິດ? ເຫຼືອແຕ່ນ້ອງ ນາງໄກ່ທອງ ລົງໄປນຳພໍ່ຢູ່ຕະຫຼາດ. ໂອ້ ເພິ່ນໄປນຳຕະຫຼາດເນາະ. ຈັກໄປຂາຍຫຍັງບໍ່ຮູ້. ໂອເຄ ໂອເຄ ເອົາ ເຮັດໄປ ເຮັດໄປ ພໍໄດ້ນັ່ງໄດ້ຢູ່ໄດ້ນອນ ຍາມເວລາມາແຕ່ວຽກແຕ່ເມື່ອຍ ພໍໄດ້ນອນ. ໂອ້ ທາງນີ້ເຮັດພຽງອັນນີ້. ເອົ້າ ສະບາຍດີ. ເຮັດພຽງອັນນີ້ ເກືອໝູບໍ່? ໂດຍ. ບໍ່ແມ່ນແຕ່ເກືອໝູດອກ ໝາກໍເກືອນຳ ໝາກໍຍາດກິນນຳໝູ. ເປັນໃດ ມາແຕ່ບ້ານແລ້ວບໍ່? ມາແຕ່ບ້ານ ເມືອບ້ານລາວກໍໄດ້ ຫາກກໍມາມື້ນີ້. ເກືອໝູ ເກືອໝູ ຫົດເບິດແລ້ວບໍ່ຜັກ? ເບິດແລ້ວເນາະ ເພິ່ນຫົດຕາເວັນ. ເອົາ ສະບາຍດີທາງແມ່ເພິ່ນເດີ. ສະບາຍດີ. ໃສເບິດລະ ຄືງຽບແທ້ມື້ນີ້? ປຸ້ຍໄປບ້ານຕາຫວາຍ. ໂອ້ ບ້ານຕາຫວາຍ. ນ້ອງນາງເພິ່ນເດຊະ? ນ້ອງນາງບໍ່ຈັກ ບໍ່ເຫັນເນາະ ແຕ່ລະຄົນຫາຍ. ໂອ້ ແລ້ວເບິດລະບໍ່ທາງໃນນະ? ປະຕູປ່ອງຢ້ຽມແລ້ວເບິດລະບໍ່? ໄກ່ທອງນັ້ນໄປຂາຍຂຽດ. ບໍ່ ໄປຂາຍຂຽດນ້ອງໄກ່ທອງ. ໂດຍ. ໃຜໄປຫາຂຽດ? ໄປຫາ ໄກ່ທອງນັ້ນແຫຼະໄປ. ອ້າວ ໄປຫາຄົນດຽວເພິ່ນ? ອໍ ໄປກັບພໍ່. ອໍ ໄປກັບພໍ່. ໂດຍ. ແລ້ວບັດນີ້ເພິ່ນໄປຂາຍກັບພໍ່ເພິ່ນບໍ່? ໂດຍ. ໄປຂາຍຂຽດພີ່ນ້ອງ. ໂອ້ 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 ເຮັດແລ້ວເບິດແລ້ວເນາະ ປະຕູກັບປ່ອງຢ້ຽມເນາະ. ໂດຍ. ແລ້ວມື້ໃດນະ? ວານນີ້ບໍ່ ຫຼືມື້ນີ້ເຊົ້ານີ້? ແລ້ວເຊົ້ານີ້ ແລ້ວເຊົ້ານີ້. ແລ້ວບັດນີ້ທາງນີ້ບັດຕອກຫຼັງໂຄງຫຼັງຄາທາງນີ້ບັດນີ້ເນາະ. ໂອ້ ເບິ່ງໆ ເດ້ ເພິ່ນເຮັດໂຄງຫຼັງຄາແລ້ວພີ່ນ້ອງເອີຍເນາະ. ກໍຊິໄດ້ໃສ່ມຸງສັງກະສີແລ້ວບັດນີ້. ອອກມາບັດນີ້ກໍປູແລ້ວກໍແລ້ວບັດນີ້ເນາະ ຫຼືວ່າຊິປູກ່ອນ ອາດຊິປູກ່ອນກໍວ່າກັນໄປ. ອໍ ດຽວໆ ຂຶ້ນໄປເບິ່ງກ່ອນພີ່ນ້ອງເອີຍເນາະ ຂຶ້ນໄປເບິ່ງກ່ອນ ຂຶ້ນໄປເບິ່ງກ່ອນ. ເຮີ້ຍ ໂອ້ ງາມໆ ເຮີ້ຍ ໂອ້ ພີ່ນ້ອງເອີຍ ບາດນີ້ເນາະ ເດ້ ເປັນເຮືອນເປັນຮັງແລ້ວ ເປັນຮັງວ່າຊັ້ນ. ຫຼືວ່າຊິປູກ່ອນເນາະ ຈັ່ງມຸງມັນຈັ່ງສະບາຍສະດວກພີ່ນ້ອງ. ປູແປ້ນຊະກ່ອນເນາະ ເຮົາຈັ່ງມຸງ ມັນຈັ່ງບໍ່ສູງ ບໍ່ຕົກໃຈ ບໍ່ສຽວ ບໍ່ລະແວງພີ່ນ້ອງເອີຍ. ໂອ້ ເພິ່ນເອົາໄມ້ຂັດໄວ້ ຂັດໄວ້ ຂັດໄວ້. ປ່ອງຢ້ຽມກໍໃສ່ແລ້ວເນາະ. ເອົາ ໂອ້ ໄຄສະດວກສະບາຍ. ໄຂຍັງຄາລັອກບໍ່? ເພິ່ນລັອກບໍ່ຈັກ ແມ່ນອີ່ລັອກ ລັອກອີກ ເທິງກັນ. ປ້າໂທ້ ສະຜືດແທ້ນີ້. ອັດບໍ່ໄດ້ບາດນີ້. ປ່ອງຢ້ຽມຢາກອັດຍາກໜ້ອຍໜຶ່ງ ພີ່ນ້ອງເນາະ. ເວລາເພິ່ນແກ້ໄຂນຳຫຼັງ ພີ່ນ້ອງເອີຍ. ໂອ້ ທາງນີ້ທັນໄດ້ໃສ່. ດຽວຊິເບິ່ງລົງທາງຫຼັງເນາະ ພີ່ນ້ອງເນາະ. ເບິ່ງລົງໄປອຽງເບິ່ງທາງຫຼັງກ່ອນ. ມາເບິ່ງທາງຫຼັງ. ອໍ ເຮົາກໍໃສ່ອັນໜຶ່ງ ທາງນີ້ຍັງບໍ່ທັນໄດ້ໃສ່. ເຮົາກໍໄດ້ກີບໜຶ່ງ ເປັນມື້ອື່ນ ຫຼືເປັນມື້ໜ້າກໍວ່າກັນໄປ. ຢ້ານເພິ່ນຊິອັນມຸງກ່ອນ ປູແປ້ນກ່ອນເນາະ. ໂອ້ ເພິ່ນຫົດແລ້ວບໍ່ຜັກເພິ່ນນີ້ເນາະ. ແຕ່ວ່ານ້ຳຍັງຫຼາຍຢູ່ເນາະ ນ້ຳເພິ່ນຄາຈະໂລຈະເລໄວ້. ໝູກິນຮຳ ຮຳກິນໝາ ໝາກິນຮຳ. ເອົ້າ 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 ໄລ່ຕີກັນແລ້ວ. ໂອ້ ໝູນີ້ເກັ່ງເດີ ເກັ່ງອີ່ຫຼີຕີໝາ. ໂອ້ ໂອ້ ສວກກັບເຂົ້າປັ້ນໝູໝາກໍໄດ້. ມັນກິນຢູ່ບໍ່ເຂົ້ານະ? ເອົ້າ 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 ຕາຍ ໄກ່ກໍພໍໄກ່ບາດນີ້. ໝູມັນບໍ່ແຄ້ນບໍ່? ໝາກໍກິນຮຳເນາະ ຊ່າງເປັນວ່າ. ໂອ້ ສວກກັບເຂົ້າ ຊ່າງເປັນ. ວ່າສົມມຸດມັນຂີ້ອອກ ຊິບໍ່ເປັນຂີ້ໝູບໍ່? ຊ່າງເປັນເນາະ. ຈະມາແຕ່ໃສ? ຈະມາແຕ່ໃສ? ເພິ່ນຟັງພາສາລາວບໍ່ໄດ້ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ຈັກຊິວ່າຈັ່ງໃດພີ່ນ້ອງ ເວົ້າພາສາລາວເທິງບໍ່ໄດ້ ບໍ່ນ້ອຍກໍໄດ້. ຈັກມື້ກໍຊິໄດ້ຮຽນພາສາບ້ານເພິ່ນກັນ ພໍໄດ້ປະສານງານກັບເພິ່ນພີ່ນ້ອງເນາະ. ບາງທີບາງຄົນເພິ່ນບໍ່ຈັກພາສາລາວ ຊິໄດ້ໄປຮຽນພາສາບ້ານເພິ່ນໃໝ່ລະບາດນີ້. ມາຄຸຍກັບເດັກໆເພິ່ນເນາະ ມາເວົ້າກັບເດັກໆເພິ່ນ ຄືໃນນີ້ແຫຼະພີ່ນ້ອງເອີຍ. ບໍ່ເປັນພາສາເພື່ອນບ້ານເພິ່ນກໍເວົ້າບໍ່ຈັກ ບໍ່ຢາກເຂົ້າກັນປານໃດ ຖາມເພິ່ນກໍບໍ່ຈັກ. ຫຍັງວະ ເປເລເປາະ ເດີເທົ່ານີ້ແລ້ວຂ້ອຍກໍໄດ້ ເປເລເປາະ ເວົ້າໄດ້ໄໝ ຕອບຂ້ອຍໄດ້ໄໝ ຊິໄປໃສ? ເອົາ ຖາມຂ້ອຍດູບາດນີ້ເຈົ້ານະ ຖາມຂ້ອຍ. ຮະ ເພິ່ນວ່າຫຍັງ? ເພິ່ນວ່າຫຍັງ? ສ່ຳນີ້ຍັງເວົ້າໄດ້ບໍ່ຫຼາຍພີ່ນ້ອງເດີ ພາສາເພິ່ນບ້ານເພິ່ນເອງກໍໄດ້ ຍັງນ້ອຍໆຢູ່. ເປັນຕາສະບາຍດີເນາະ ແມ່ນບໍ່? ສະບາຍດີ ເອົ້າ ສະບາຍດີ ເປັນ ສະບາຍດີ ເປັນຕາສະບາຍດີ. ແອມ ແຊບ ກິນຂະໜົມມື້ໃດແຊບ. ໄດ້ແຕ່ໜ້ອຍດຽວ ບໍ່ນ້ອຍກໍໄດ້ ໄດ້ບໍ່ຫຼາຍ. ຈະໂດຍແລ້ວບໍ່? ຮະ ຈະໂດຍແລ້ວ ຈະໂດຍແລ້ວບໍ່? ຕອບນະແມ່. ຍັງບໍ່ຕອບເລີຍກັນເລີຍອັນນີ້ ໂອ້ຍ ກໍບໍ່ເປັນຖາມຄືກັນແຫຼະ ອັນນີ້ກໍໄດ້. ຢ່າຈົກ ບໍ່ຈົກປາກລູກ ບໍ່ຈົກປາກ ບໍ່ຈົກປາກ. ເອົາໄວ້ເດີ ດຽວຈົກປາກບໍ່ງາມເດ້. ບໍ່ໄດ້ກິນຂະໜົມເດ້. ຢາກກິນບໍ່ຂະໜົມ? ຮະ? ບໍ່ກິນ. ໂອ້ ຮູ້ຈັກ ຮູ້ຈັກແລ້ວຊະ ຮູ້ຈັກພາສາລາວແລ້ວ. ຢາກກິນບໍ່? ຢາກກິນເນາະ. ມື້ອື່ນນີ້ລັດເອົາໂລດເດີ ມື້ອື່ນເດີ. ໃຜຂີດແກ້ມແທ້ນີ້ ເບິ່ງ ໃຜຂີດແກ້ມອັນນີ້ ຄືມີແຕ່ໝິກອັນນີ້. ໂອ້ ໝິກເຕັມເລີຍ. ມີແຕ່ມິກ. ນ້ອງເຈົ້າຕື່ນແລ້ວບໍ່? ເນັດອູນະ ຄົນນ້ອຍຢູ່ ຄົນນ້ອຍນອນບໍ່? ຄົນນ້ອຍເພິ່ນຢູ່ໃນເນາະ. ເອົ້າ ຊ່າງເຮົາເປັນຈັ່ງໃດ? ຊ່າງເຈັບຕາ. ຊ່າງເຈັບຕາ. ໂດຍ. ເພິ່ນເປັນຫຍັງ? ເພິ່ນໄປຫຍັງ? ເພິ່ນເຮັດຫຍັງຄືເຈັບຕາ? ໂອ້ ໝາກໍກິນຮັບນຳອີກ ຕົວນີ້ກໍໄດ້ ຕົວໃຫຍ່. ຊ່າງເຮັດບໍ່ໄດ້. ຊ່າງເຮັດບໍ່ໄດ້ ເຈັບຕາ. ໃຫຍ່ເບິດລະບໍ່ ຜັກເຮົານີ້ເນາະ? ກໍຊິໃຫຍ່ເບິດລະ. ເຮັດກິນຫຍັງມື້ນີ້? ບໍ່ກິນຫຍັງ. ບໍ່ມີຫຍັງກິນ. ໂດຍ. ຂຽດກໍເອົາໄປຂາຍເນາະ. ຂຽດ. ແບບວ່າກິນຄູ່ມື້ເນາະ ກິນຄູ່ມື້. ໂດຍ. ຈົນເບື່ອພຸ້ນແຫຼະເນາະ. ເບື່ອ. ເບື່ອຄືກັນໄດ໋ ກິນຫຼາຍມື້ກໍໄດ້. ກົບຂຽດ ມື້ນັ້ນເພິ່ນກໍໄດ້ກົບຕົວບັກໃຫຍ່ໜຶ່ງ. ໂດຍ. ຄັນແມ່ນເພິ່ນໄປກັບພໍ່ເພິ່ນ ງູສິງມື້ນັ້ນເນາະ. ກິນດຸ. ເອົາໄປຂາຍງູສິງ. ບໍ່ໄດ້ຊັກ ບໍ່ໄດ້ຮອດງູສິງ. ລະວັງໄດ໋ ບໍ່ຖືກງູສິງອັນຕະລາຍເດ້ ຖືກງູແນວອື່ນ ຫ້ວຍ ບໍ່ໄດ້. ບໍ່ຢ້ານເດ້. ໄກ່ເບາະແລ້ວບໍ່? ເບາະໄດ້ຈັກໂຕນະ? ຫ້າໂຕ. ອັນນີ້ຍັງໄຂ່. ໄກ່ກໍບໍ່ຫຼາຍ. ນີ້ ອັນນີ້ຊິມາດົມຫຍັງໂທລະສັບນີ້? ມີແຕ່ຮຳນະ ຫົວຕິດຫົວຕິດຫາງ ສວບກັບໝູເດ້ ຕີກັນກັບໝູ. ກິນເຂົ້າຊະລະວ່າໂຕ ຊິໄປກິນຫຍັງຮຳຫັ້ນນະ. ໂອ້ຍ ໂຕກໍໄດ້ ໄວ້ໃຫ້ໝູຮຳ. ແຕກ. ແຕກ. ຕະປູໃຫຍ່ໂພດ. ແມ່ນ ຕະປູໃຫຍ່. ເອົ້າ ບໍ່ສຸດອີກອັນນີ້ກະ. ຮະ? ມັນບໍ່ສຸດອີກ. ບໍ່ສຸດ ຕໍ່ເອົາ. ຕໍ່ອີກ. ໂຢ ມັນບໍ່ມີໄມ້ຕໍ່. ພໍໃສ່ສ່ຳໃດສ່ຳໜຶ່ງພໍຢູ່ນະ. ນີ້ ໃສ່ຕົວນີ້ກໍຮອດເລີຍ. ຕອກໃສ່ແບບນີ້ເລີຍ ມັນເຢັນ. ໃສ່ລົງແຂ້ງ. ໃສ່ຈັກອັນນີ້ ເບິດເທົ່ານີ້ບໍ່? ໂດຍ. ມີແຕ່ໃສ່ແປ້ນແລ້ວເລີຍ. ໂອເຄ. ຕົວນີ້ມັນສູງກວ່າຕົວນີ້ບໍ່? ໂດຍ. ສູງກວ່າຕົວນີ້ບໍ່ຈັກ ບໍ່ຈັກ ບໍ່ເຮັດຊົນກັນເລີຍ. ຊົນກັນ ຢ້ານມັນບໍ່ແໜ້ນ. ບໍ່ແໜ້ນ ມັນສູງກວ່າ. ເລະຕີນະ. ໂອ້ ພີ່ນ້ອງ ນ້ອງນາງເພິ່ນຮຽນໜັງສືຢູ່ໃນພຸ້ນ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ບ່າວນ້ອຍຈະບໍ່ລົບກວນສະມາທິເພິ່ນເນາະ. ເພິ່ນຂຽນບໍ່? ໂດຍ. ເພິ່ນຮຽນຂຽນເນາະ. ມື້ນີ້ຄູບໍ່ໄດ້ມາບໍ່ ນ້ອງນາງ? ຮະ? ບໍ່ໄດ້ມາ. ເອົາ ມື້ໜ້າດຽວຊິໄປຕວດເບິ່ງເພິ່ນ ພີ່ນ້ອງ ເພິ່ນຂຽນ ເພິ່ນຮຽນ ເພິ່ນຮອດໃສເນາະ. ມື້ນີ້ປະເພິ່ນຮຽນກ່ອນ ພີ່ນ້ອງ ດຽວຊິໄປກວນສະມາທິເພິ່ນ. ດຽວມື້ໜ້າຊິຕວດເບິ່ງປຶ້ມແຕ່ລະຄົນ ພີ່ນ້ອງເອີຍເນາະ. ຕວດເບິ່ງ. ນັ້ນ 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 ເບິດແລ້ວ ເບິດແລ້ວ ພໍແລ້ວ. ເບິ່ງດີກວ່າ ໂຕກໍໄດ້ ນ້ອຍໆກໍກິນຫຼາຍແຮງອີ່ຫຼີເນາະ ຈົນອ້ວນເບິດ. ໂຕກະປຸກຢູ່ ກະປຸກະປິເລີຍ. ຕະປູເນາະ. ເອົ້າ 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 ເສັດ. ໂອ້ ນ້ອຍໆກໍກິນຫຼາຍແຮງເລີຍພຸ້ນ. ເຮີ້ຍ ອຸ້ຍ ໃສແມ່ໄປໃສ? ແມ່ງົວໂຕນີ້ໄປໃສ? ຢ້ານ ບໍ່ເຄີຍເຫັນ ບໍ່ເຄີຍເຫັນເດ້. ແມ່ມັນໄປໃສ ແມ່ມັນ? ແມ່ມັນ ກິນຫຍ້າ. ປ່ອຍບໍ່? ບໍ່ໄດ້ປ່ອຍ. ຫ້ວຍ ກໍໄດ້ປ່ອຍ. ປ່ອຍຢ່າມັນໄປ. ມັນຮູ້ ກັບບາຍ ຈັບບາຍມັນແຕ່ລະມື້ ເອົາອັນນັ້ນເອົານີ້ໃຫ້ມັນກິນແລ້ວມັນຮູ້ງົວ. ຄັນງົວບໍ່ຈັບບໍ່ບາຍແລ້ວມັນລັກ ລັກ ຜູ້ເຈົ້າໃກ້ກັນດີດ ພວກກຸນໆເລີຍແຫຼະ. ເວລາໄດ້ລູກນີ້ຊົນ ຊົນຜູ້ເຈົ້າ ອັນຕະລາຍໄດ້ງົວແບບນັ້ນ. ມັນຈັບມັນບາຍມັນລະຮູ້. ແມ່ນແຫຼະ. ງົວພໍ່ເຖົ້າຂ້ອຍແຕ່ກີ້ລັກໆເດ້. ບໍ່ແລ້ວຂ້ອຍເອົາມາລ້ຽງໂຕດຽວໃນເຮືອນນະ ຮູ້ຊິກິນເຂົ້ານຳ ກິນຂະໜົມນຳ ກິນນຳເບິດນະ. ເຂົ້າກໍກິນນຳ ຂະໜົມກໍກິນນຳ ຂະໜົມທອດ ຂະໜົມຈືນ ກິນເບິດ. ນາງໄກ່ທອງຫັ້ນດຸວ່າ ເອີ້ນມັນນີ້ ສົມມຸດມັນໄປຫົນທາງ ມາເດີ ເມືອມາເດີ ມັນກໍຍ່າງມາແຫຼະ. ເວົ້າພາສາລາວຄົນນີ້ແຫຼະ ບໍ່ໄດ້ເອີ້ນເດີ ມາເດີ ມີແຕ່ວ່າ ອີແຫຼມ ມາເດີ ອີແຫຼມ ອີມ້າ ຊື່ມັນມ້າ ໂຕມັນຄືມ້າເດ້ ຄືມ້າອັນນີ້ໂຕມັນ ມັນໂຕເນາະ. ເອີ້ນຄືຄົນນີ້ ມາເດີ ມາເດີ ມັນຄ່ຳແລ້ວ ຍ່າງມາແລ້ວ ຄືຄົນແຫຼະ ຮູ້ຄືຄົນແຫຼະ. ງົວໃນເຮືອນມີໂຕດຽວໜຶ່ງດອກ ແບບດຽວເລີຍກັບມ້າ ຫາງດອກໆຄືກັບມ້າອີກ ໂຕຍາວໆຄືມ້າເລີຍ ບໍ່ຄືງົວ ຄືມ້ານີ້. ມາກິນເຂົ້າ ມາກິນຂະໜົມ ມາແລ້ວແຫຼະ ບໍ່ໄດ້ເອີ້ນໄດ້ຄືງົວນະ ເອີ້ນພາສາຄົນແລ້ວແຫຼະ. ມື້ນີ້ຊ້າງກໍມາບໍ່? ມາ. ເອົາ ວັນສິນເພິ່ນກໍມາເຮັດເບິດມື້ເລີຍບໍ່? ໂດຍ. ວັນສິນບໍ່ກ່ຽວເລີຍເນາະ? ໂດຍ ໂດຍ. ໂອ້ ຄິດວ່າວັນສິນເພິ່ນບໍ່ໄດ້ມາເດ້ ແຕ່ວ່າຊ້າງອື່ນນີ້ເພິ່ນເຄີກວັນສິນເດ້ ບໍ່ເຮັດວັນສິນ. ໂອ້ ວັນສິນກໍລາວເຮັດ. ບໍ່ ຄົນບໍ່ຖືກໍບໍ່ເປັນຫຍັງ ຖ້າວ່າຄົນຖືກໍຍັງ ຊິວ່າຈັ່ງໃດ ຄົນບໍ່ຖືກໍບໍ່ເປັນຫຍັງ ມີແຕ່ວ່າບໍ່ໃຫ້ຖືຫຼາຍ ເຮືອນນີ້ກໍໄດ້ ຖືຫຼາຍມັນກໍບໍ່ຢາກນັ້ນປານໃດ ມີແຕ່ເຮັດໄປໂລດ. ຄືກັນກັບຕັດຜົມວັນສິນ ຕັດຜົມວັນພະ ອັນນີ້ບໍ່ກ່ຽວໄດ໋ ຕັດເລັບຕັດຫຍັງ ຕັດຜົມຕັດໄປໂລດ ບໍ່ກ່ຽວ. ບາງຄົນກໍວ່າວັນພຸດວັນພະຫັດນີ້ບໍ່ໃຫ້ຕັດ ວັນສິນກໍຕັດຂ້ອຍນະ ບໍ່ກ່ຽວ ບໍ່ກ່ຽວ ບ້ານຂ້ອຍດອກ ສະເພາະບ້ານຂ້ອຍເດີ ເວົ້າສະເພາະບ້ານຂ້ອຍ ແລ້ວແຕ່ຜູ້ຖື. ບາງຄົນກໍຖືແລ້ວແຕ່ບຸກຄົນວ່າຊັ້ນຊະ ເອົ້າ ແລ້ວແຕ່ສະດວກ ແລ້ວແຕ່ສະດວກໃຈເຮົານີ້ ໃຈເຮົາສະດວກນີ້ ມັນສະດວກເຮັດໃດເຮັດໂລດ. ຄືກັນກັບເຮືອນນີ້ ຍາມຝົນນີ້ເຂົາລຳ ເຂົາເອີ້ນ ເຂົາບໍ່ໃຫ້ເຮັດຍາມຝົນ ໃຫ້ອອກພັນສາກ່ອນວ່າຫຍັງ. ເວົ້າແປນໆກໍຄືຢ້ານເຮົາພະລາດເດ້ ອັນນັ້ນເຂົາເອີ້ນວ່າຂະລຳ. ຝົນຕົກມາແລ້ວມັນພະລາດ ແລ້ວເຮົາລົ້ມ ເຮົາຫຍັງ ເຮົາເຈັບ ຂະລຳ. ເອົາທີ່ເຮົາສະດວກ ຝົນຢຸດຕົກກໍເຮັດໄດ້ ຖ້າຝົນຕົກນະຫ້າມເຮັດ ເຂົາເອີ້ນວ່າຂະລຳນະ ປະມານນັ້ນແຫຼະ. ເວົ້າແປນໆເຮົາຊະ ຊາວບ້ານເຮົາຄືກັນ ຄືກັນ ພັນຜ້າກາງຄ່ຳກາງຄືນນີ້ຂະລຳ ຂະລຳແບບໃດນີ້ ຢ້ານມັນຖືກພ້າຖືກມືນີ້ ໄປໂຮງໝໍເຂົານອນເບິດ. ມັນເປັນແນວນັ້ນ ແປນໆຊະ ວ່າແປນໆ ເອີ້ນຂະລຳແຫຼະ ອັນນະ ບໍ່ໃຫ້ພັນຜ້າກາງຄ່ຳກາງຄືນ ເຫັນບໍ່? ເອົາທີ່ສະດວກ ຖ້າເຮົາມີໄຟ ເປີດໄຟແຈ້ງໆ ພັນກໍໄດ້ ເບິດຄືນກໍໄດ້ ເຂົາບໍ່ຫິວນອນນັ້ນ ມັນເປັນແນວນັ້ນໄດ໋. ເວົ້າໃຫ້ຟັງ ກໍແລ້ວແຕ່ຜູ້ຖື ພີ່ນ້ອງເອີຍ ບໍ່ວ່າກັນ. ແຕ່ສຳລັບ ແລ້ວແຕ່ຜູ້ສະດວກ ສຳລັບຂ້ອຍນີ້ ເອົາທີ່ສະດວກເລີຍ ຜູ້ໃດສະດວກແບບໃດເຮັດແບບນັ້ນ. ນົກຊິມັນນົກຫຍັງບິນ. ມື້ນີ້ນ້ອງໄກ່ທອງເພິ່ນໄປຕະຫຼາດ ພີ່ນ້ອງເນາະ ໄປຕະຫຼາດຂາຍຂຽດ. ໄດ້ຈັກຖົງມື້ນີ້ ເຮັດຈັກຖົງມື້ນີ້? ສອງຖົງ. ເຮັດຖົງເທົ່າໃດ? ຖົງລະ 10 ພັນ. ໄດ້ບໍ່ກຳໜຶ່ງ ກຳນີ້ ກຳໜຶ່ງ? ໄດ້ລະຖ້ວຍ ຖ້ວຍໜຶ່ງເນາະ. ໂດຍ ພໍດີ ພໍດີແຫຼະ ຖ້ວຍນ້ອຍ. ຂຽດໝູບໍ່? ຂຽດນ້ອຍ. ອໍ ຂຽດອັນນັ້ນ ຂຽດຊາຍເດ້. ໄປເຮັດໄດ້ຂວັດເອົາ ຂວັດເອົາ ຂວັດໃນຫ້ວຍບໍ່? ໂດຍ. ໂອ້ ຍັງບໍ່ເຫັນ ຂ້ອຍຍັງບໍ່ເຄີຍເຫັນໄປຂວັດ ໃນເຊ ໃນເຊບໍ່? ມື້ໜ້າພາໄປເດີ. ເພາະວ່າເຄີຍເຫັນແຕ່ຂຸດ ເຫັນແຕ່ຂຸດແລ້ວໃນປ່າ ບັດນີ້ເຫຼືອແຕ່ຄວັດ ໃນຄວັດໃນເຊຍັງບໍ່ໄດ້ເຫັນ. ເອົາປຸຍວ່າ ໂອ້ຍ ເສຍ ອາຍບໍ່ໄດ້ມາ. ມື້ໜ້າ ມື້ໜ້າ ໂອເຄ ໂອເຄ. ຊິຖ້າອັນນັ້ນ ຊິພາອາຍໄປຫັ້ນ ໄປຄວັດ ເຮັດໃສ່ ໂອເຄ ບັດໜ້າ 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 ໂອກາດໜ້າ ພີ່ນ້ອງເອີຍ. ໂອເຄແຫຼະ ໂອ້ ມ່ວນໄດ໋ເນາະ ໄປກິນເຂົ້າຢູ່ພຸ້ນແຮງແຊບແຮງຄັກ. ໂອ້ຍ ກິນເຂົ້າຢູ່ເຊ ຖືຂອງຢູ່ຂອງກິນໄປ ຜັກຫຍ້າຕຳກັນໄປ. ກິນບໍ່ ອັນນັ້ນຂຽດຊາຍຫະ? ກິນ ກິນເບິດ ຂ້ອຍກໍໄດ້. ໂດຍ ໂດຍ. ຂ້ອຍບໍ່ກິນແຕ່ງູກັບອຽນ ເບິດສອງແນວນີ້ແຫຼະ. ໂດຍ ຂ້ອຍກໍຄືກັນຫັ້ນແຫຼະ ອຽນບໍ່ກິນ. ປະມານນັ້ນ ມີແຕ່ລູກຫັ້ນແຫຼະກິນ. ແມ່ນບໍ່? ບໍ່ກິນ. ເອົ້າ ມີແຕ່ມື້ໜ້າເນາະ ຊວນກັນໄປໃໝ່ເຮົາ. ໂດຍ. ຊື້ຂອງຢູ່ຂອງກິນໄປກິນຢູ່ພຸ້ນເນາະ. ໂດຍ. ແຊບຢູ່ດອກ ກິນເຂົ້າປ່າ ພີ່ນ້ອງເອີຍ. ເອົາ ມື້ໜ້າມື້ໃນ ເອົາ ສະບາຍດີ ສະບາຍດີ. ໂດຍ ສະບາຍດີ ເມືອກ່ອນ ພີ່ນ້ອງເອີຍ ໄດ້ຄ່ຳແລ້ວ. ກັບ ມື້ອື່ນໄປບໍ່ ໄປຂວາດຂຽດ? ໄປບໍ່? ໄປ ໄປເນາະ. ໄປຂວາດຂຽດນຳກັນມື້ອື່ນ. ດຽວຖືຂອງຢູ່ຂອງກິນໄປ ພີ່ນ້ອງເອີຍເນາະ. ຟັງເບິ່ງເຂົາວ່າງ ພີ່ນ້ອງເອີຍ ຖ້າບໍ່ວ່າງກໍຄືຊິບໍ່ໄດ້ມາໄປຂວາດຂຽດ. ດຽວຊວນທາງຄົນນ້ອຍໄປຂວາດຂຽດເນາະ. ເອົ້າ ບໍ່ໄດ້ຊື້ຂະໜົມມື້ອື່ນເດີ. ຂອບຄຸນ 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 ຂອບໃຈວ່າຊີ້. ດຽວມື້ໜ້າມື້ໃນຊິມາໃໝ່ເດີ. ເອົາ ສະບາຍດີ ສະບາຍດີ ໂອເຄ ໄປກ່ອນ.